ສຽງຕົບມືແດ່. ບ່າວສອນ ເກີດມາເປັນລູກຊາວນາ ຈາກພໍ່ແມ່ມານດາ ມາສຶກສາຢູ່ໃນວຽງຈັນ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ຕອນນີ້ບ່າວສອນຢູ່ທີ່ບ້ານທ່າເດື່ອ ເມືອງທ່າແຂກ ແຂວງຄຳມ່ວນ. ຄລິບນີ້ຊິພາພີ່ນ້ອງເຮົາມາເລາະມາທ່ຽວງານບຸນຜ້າປ່າ, ມີໝໍລຳພີ່ນ້ອງ, ໝໍລຳມາຈາກພາກໃຕ້ພຸ້ນລະ ມາຈາກຈຳປາສັກເນາະ ມາສະແດງໃນງານບຸນຜ້າປ່າຢູ່ທີ່ວັດບ້ານທ່າເດື່ອ. ມີບ່າວສອນມາເກັບພາບບັນຍາກາດໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນເນາະ. ເດີນທາງມາໄກ ບໍ່ໄດ້ເບິ່ງໝໍລຳຈາກໃຕ້ດົນແລ້ວພີ່ນ້ອງ. ເປັນຈັ່ງໃດກໍໄປຕິດຕາມຮັບຊົມເບິ່ງບັນຍາກາດນຳກັນເນາະ. ນີ້ພີ່ນ້ອງເຮົາກຳລັງຫອບສາດຫອບໝອນຜ້າຫົ່ມໄປເບິ່ງໝໍລຳ. ໝໍລຳສ່ວນຫຼາຍກໍມາຈາກພາກໃຕ້ເນາະ, ໂດຍສະເພາະທາງຈຳປາສັກ, ທາງໜອງບົກເຮົານີ້ກໍມີຢູ່, ທາງບໍ່ຫຼາຍ. ອໍ ຄົນຫຼາຍ ຄົນຫຼາຍເດ້ ແອອັດຂະໜາດ. ອໍ ເບິ່ງລົດຈອດ. ຄົນຫຼາຍເລີຍ. ເອົາຫຼາມປີ້ງໄກ່ກໍມີ. ໂອ້ ຄົນຫຼາຍເລີຍພີ່ນ້ອງມື້ນີ້. ຮ້ານຂາຍເຄື່ອງກໍຫຼາຍ. ລົດກໍຫຼາຍພີ່ນ້ອງເອີຍ, ລົດເດີນທາງໄປມາເນາະ. ໂອ້ ຄົນຫຼາຍຂະໜາດເລີຍ, ມາປູສາດປູເອົາໝອນມາຖ້າລະ. ໂອ້ ປະມານຢູ່ 15 ຊີວິດ, ເອົາແຕ່ໝໍລຳ ເອົາແຕ່ຕອນມື້ນີ້. ນ້ຳບໍ່ໄດ້ເອົາມາ, ເອົາແຕ່ຕອນຄົນ ຜົນງານເພງໂດ່ງດັງຢູ່ທັງຍຸກ 90 ເຮົາ, ທັງແຜ່ນສຽງແຕ່ສະໄໝກ່ອນໆ, ເພິ່ນກໍມີຫຼາຍເພງ. ພີ່ນ້ອງຢາກເຫັນອັນສຽງເພິ່ນ ຢາກໄດ້ຍິນ ນີ້ຄືເວທີໝໍລຳພີ່ນ້ອງ. ເຂົ້າໄປວ່າບ່າວສຸລິຍັນ ວົງລູກແຄນແມນສິນ ເພັດແພເວອອກມາແລ້ວເດ້ພີ່ນ້ອງ. ຈາກນັ້ນກໍຊິມີທັງອັນຍາອ້າຍກີໃຫຍ່ແກ້ວບຸນມາ ຍາເອື້ອຍສຸ ອັນມີແຕ່ພວກເຄີຍອັດແຜ່ນເດ້ນີ້ພີ່ນ້ອງ ໃນຍຸກກ່ອນໆພຸ້ນລະ. ທັງຢູທູບກໍມີດຽວນີ້. ຜົວຂີ້ເຫຼົ້າ ສາວຈິນຕະນາ ຍອດວິວບໍ່ແມ່ນຮອດ ທຳມະດາຄືກັນພີ່ນ້ອງ ສະໄໝກ່ອນໆນີ້. ຮ້ອງເພງຄູ່ກັບບ່າວນ້ອຍມະນີໂຊກແກ້ວສີ. ຕອນນີ້ເພິ່ນກຳລັງເປີດງານເນາະ. ມີທາງອຳນາດການປົກຄອງ ແລ້ວກໍຄູບາອາຈານ ໃຫ້ກຽດທາງບ້ານເປັນຜູ້ເປີດງານ ແລ້ວກະໃຫ້ມັນສົມບູນ ໃຫ້ມັນມີຄວາມຈົບງາມຂຶ້ນກວ່ານີ້ຕໍ່ໄປ ກະໃຫ້ທາງຄະນະບ້ານເປັນຜູ້ເປີດງານ 50 ລ້ານ. ມື້ນີ້ 20 ປາຍລ້ານ ຜູ້ໃດຢາກຊ່ອຍຍາທ່ານກະຍ່າງຂຶ້ນອາລາມ ຄັນບໍ່ຍ່າງເພິ່ນຊິຍ່າງມາຫາ ເພິ່ນຊິຖືບາດມາເດີ. ມາໃນງານບຸນ ກ່ອນຊິເກີດບຸນນີ້ຂຶ້ນນະ ມັນເປັນແນວໃດແນວໃດ ເພິ່ນກໍເວົ້າໃຫ້ຟັງຢູ່ແລ້ວເນາະ. ທັງພະຍາທ່ານເພິ່ນເວົ້າແລ້ວ. ຈັ່ງຊັ້ນຂ້າພະເຈົ້າຕາງໜ້າອຳນາດການປົກຄອງໃນບ້ານທ່າເດື່ອນີ້ ກໍຢາກຂໍມີຄຳເຫັນນຳບັນດາພໍ່ແມ່ອ້າຍນ້ອງເຮົາໜ້ອຍໜຶ່ງເນາະ ເພື່ອຊິກ້າວເຂົ້າໄປຫາໝໍລຳ. ຈັ່ງຊັ້ນແລ້ວແມ່ນງານອັນນີ້ກໍເປັນງານອັນໜຶ່ງທີ່ວ່າໃຫຍ່ ເພື່ອຊອກແຫ່ງລາຍຮັບເຂົ້າຫາພຸດທະສາສະໜາບ້ານເຮົານີ້ແຫຼະເນາະ ກຳລັງເຮັດຢູ່ດຽວນີ້ເນາະ ຍັງບໍ່ທັນໄດ້ສຳເລັດ. ຈັ່ງຊັ້ນກໍອາໄສນ້ຳເຫື່ອນ້ຳແຮງ ພຸດທະສີມານີ້ກໍມູນຄ່າມັນກໍບໍ່ໜ້ອຍປານໃດເນາະ. ລາວແຫຼ່ບ້ານນາ ຫຼົງມັກເມຍເຂົາລົດຈັກຮ້າງ ຍາທ່ານເພິ່ນວ່າຂໍເພງລາວລວດໆ ວ່າຊັ້ນ. ເອົາ ບໍ່ເປັນຫຍັງຂະນ້ອຍ ປຸກເຮືອນຕາມໃຈຜູ້ຢູ່ ແຂນອູຕາມໃຈຜູ້ນອນ. ອັນພີ່ນ້ອງໜ້າເວທີນີ້ພ້ອມແລ້ວບໍ່? ພ້ອມແລ້ວບໍ່? ຄັນພ້ອມແລ້ວຂໍສຽງຕົບມືແດ່. ຜູ້ໃດຕົບມືໃຫ້ຖືກເລກຫົກໂຕເດີ ງວດຊິມາພີ່ນ້ອງ. ອັນຜູ້ບໍ່ຕົບກໍຖືກຄືກັນ ຖືກສອງໂຕ 1000 ກີບ ໄດ້ 50 ພັນກໍພໍແລ້ວ ຂີ້ຄ້ານຫຼາຍ. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາພີ່ນ້ອງ ບາດນີ້ຂໍສຽງຕົບມືສວດໆ ຕ້ອນຮັບສອງພະເອກປະຈຳທີມງານລູກຫຼານ ສວດໆ ຂະໜ້ອຍ ສາວຫຼັກສີ່. ຖ້າຜູ້ເສຍຜູ້ສາກໍຂໍຂີ່ລົດຈັກນຳຜູ້ຂ້ານີ້ເດີ. ຂີ່ລົດຈັກແລ່ນນຳທາງສາວເບນສົມໃຈ ຫຼັກສີ່ ສຽງແວ່ວໆ ອອກຂ້າງສະຖານີ ສາວຫຼັກສີ່ ມີຊື່ແສງດາວ. ພໍ່ແມ່ຄອຍຈົດໝາຍນ້ອຍກໍບໍ່ມີ ຮູ້ດີວ່າເຈົ້ານີ້ລຳບາກ ຫົວໃຈອ້າຍມັນປວດຈາວໆ ມີນຳບ່າວຂາວໆ ກໍບໍ່ເຫັນ. ປານນີ້ນໍຊິມາພໍມາ ຈົວບ ຈຶ່ງມາຈວບສາວຂີ້ຄ້ານນອນເວັນ ຢູ່ບ້ານນາເຄີຍກິນຈາບເອັນ ບັດນີ້ເປັນສາວຫ້ອງເບີສີ່. ນ້ອງແສງດາວ ເຈົ້າຢ່າລືມແຟນເກົ່າ ໃຜຊິເວົ້າ ໃຜຊິວ່າບໍ່ດີ ອ້າຍຍັງຮັກແລະຫ່ວງເຕັມທີ່ ທັງທີ່ທີ່ ສະບາຍດີພີ່ນ້ອງ ບ້ານທ່າເດື່ອສູ່ຄູ່ສູ່ຄົນ ແລ້ວກໍບ້ານໃກ້ຊິດມິດໃກ້ຄຽງເດີ. ບໍ່ຫັນຫຼັງໃສ່ ແບບເຈັບໃຈເລີຍ ເມື່ອຄົນນີ້ເຂົ້າມາຕັດໜ້າ ເຂົ້າມາສວນກັນດາ ໜີຈາກໜ້າອ້າຍໄປໄວວາຍ ໄດ້. ກໍຈົບລົງໄປພີ່ນ້ອງເນາະ ກໍບ່າວບຸນທອງກໍຝາກໃຫ້ເປັນສອງສຽງເພງເນາະ ກັບບ່າວໂຈລີເນາະ ຝາກໃຫ້ເປັນສຽງເພງລົດຈັກຮ້າງ ກໍມອບໃຫ້ທັງຜູ້ສາວເບິດສູ່ຜູ້ສູ່ຄົນເດີ. ເອົາ ກໍຖືວ່າຝາກໃຫ້ຜູ້ລະສອງຜົນງານເພງເນາະພີ່ນ້ອງ. ເຈົ້າ. ຢູ່ນຳກັນຢ່າງສອດແຈ້ງເດີພີ່ນ້ອງເດີ. ຖ້າເບິ່ງອັນນາງເອກເຈົ້ານ້ຳຕາເພິ່ນໂສກມື້ນີ້ ຢືມໄປ 200 ລ້ານ 10,000 ກີບ ບໍ່ໃຫ້ຢືມໄປ 100 ລ້ານເດີ. ມ່ວນນຳກັນເດີແມ່ເດີ ບັດນີ້. ສະແດງສິນລະປິນຫຼາຍໜ້າມາກຕາພີ່ນ້ອງ. ບາດນີ້ຈະຕ້ອງສາວດອນແດງ ຝາກຕ້ອນໃຫ້ຄົນລະສອງສຽງເພງ ກັບຜົນງານເລີ່ມແລກ ນອນນຳຜົວ ສະເໜີ ດົມ ດົມນ້ອງບັນຫານອນ ລະແມ່ເອີຍນາງ ຄົນມີເງິນໄດ້ຢູ່ຕອນ ອາຍມາກ່ອນໄດ້ນອນ ເຂົາຊິເອົາສາວລົງລົມ ອາຍນັ່ງໂອມ ປອດໃຈໄວ້. ນອນນຳເຂົາສາລາ ຄົນທີ່ມາວ່າທີ່ລູກເຂີຍ ແມ່ນ້ອງຍິ້ມຢູ່ເປີຍໆ ເປັນກັນເລີຍຜູກແຂນພ້ອມກັນ ແຕ່ອ້າຍຜູ້ແມ່ນບໍ່ເຫັນ ອາຄາດເປີເຊັນກັບຂອງການເງິນຕາ ດີແລ້ວທີ່ນ້ອງນີ້ນາ ພັກການດາເປັນຂອງຄົນອື່ນ ໄດ້ເປັນເມຍເຂົາແລ້ວ ໃຫ້ນ້ອງແກ້ວຈົ່ງຄ່ອຍທຳໃຈ ເຖິງອ້າຍຊິນ້ຳຕາໄຫຼ ຮັກສາໄວ້ບໍ່ມີຫຍັງສາມ ຜ່ານມານ້ອງຢ່າແນມເຫັນ ສອງເຮົາເຄີຍເປັນ ນ້ອງຢ່າຫົວຊາ ແຕ່ງກັບເຂົາມີສຸກເກີນບານ ສຸກໄປໜ້າຍິ່ງຍິ່ງຂຶ້ນໄປ ຄັນລືມໄດ້ກະລືມສາ ອ້າຍກໍວ່ານ້ອງນຳເຂົາຖືກລະ ເພື່ອນກໍຊອນ ສຸກເລີກທຳໃຫ້ຫົວຄົນດີ ຮັກກັນມາຫຼາຍປີ ປີບໍ່ມີສິດແລ້ວ ເໝືອນກັບແກ້ວ ແຕກແລ້ວຊິໝຸ່ນກະຈາຍ ຄົນມີເງິນຫຼາຍ ເຂົາຊິວ່າ ຊິກອດຊິດົມ ຊິຫອມຊິທັນ ຕຽງຊິດັງແລ້ວນ້ອງຄົນດີ ກໍຊິເຮັດນັ້ນເຮັດນີ້ ໃຈບໍ່ດີແລ້ວນ້ອງເຍົາ ກິນແຕ່ເຫຼົ້າເບຍ ຂ້ອຍກໍສົມຄອນ ກິນນ້ຳອ່ອນຕໍ່ ກໍຕອບຍາມເຂົາແຄ່ຊິຂອງ ເປັນປານນ້ອງກໍທຳເປັນສຽງລຳ ນ້ອງນຳເຂົາສະໜັບສະໜູນ ອ້າຍຄືນາງບໍ່ມີແລ້ວ. ເອົາ ຂອບໃຈຫຼາຍໆເດີ ບໍ່ໄດ້ນ້ຳໃຈ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍ. ເໝືອນກັບແກ້ວ ແຕກແລ້ວຊິໝຸ່ນກະຈາຍ ຄົນມີເງິນຫຼາຍ ເຂົາຊິດ່າ ຊິກອດຊິດົມ ຊິຫອມຊິທັນ ກິນແຕ່ເຫຼົ້າເບຍ ເຂົາກໍສົມຄອນ ອ້າຍຄືນ້ຳອ່ອນຕໍ່ ຍາມເຂົາແກ່ຊິຂອງ ເປັນສັງລອງຂອງຄຳ ເປັນສຽງລຳນອນນຳເຂົາສະໜອງຄຳ ອ້າຍຄືນາງບໍ່ມີແລ້ວ. ພິເສດ ຂໍຂອບໃຈອີກເທື່ອໜຶ່ງເດີ ຈາກບ່າວຄຳໃບ ປາໄຫຼ ເປັນສຽງລຳ ພີ່ນ້ອງເນາະ ຝາກພີ່ຕ້ອນນ້ອງທາງດ້ານໜ້າເວທີ ຝາກພີ່ນ້ອງ ຝາກດີເຈເດີ ສູ່ກຳລັງໃຈກັນ. ຫຼາຍເລີຍພີ່ນ້ອງເອີຍ. ຄົນຫຼາຍອີ່ຫຼີພີ່ນ້ອງເອີຍ ງານບຸນຜ້າປ່າ ບ້ານທ່າເດື່ອ ເມືອງທ່າແຂກ ຈອດສອງຂ້າງທາງເຕັມ. ພີ່ນ້ອງເຮົາເພິ່ນມັກໝໍລຳເນາະ ເພິ່ນລຳສອດແຈ້ງເດ້ພີ່ນ້ອງເອີຍ. ເລິກໆມານີ້ມີໝໍລຳ ຫົວຄ່ຳນີ້ຍັງເປັນຮ້ອງເພງຢູ່ເນາະ ແຕ່ວ່າບ່າວສອນກັບກ່ອນເນາະ ຕ້ອງຂໍໂທດຂໍອະໄພເດີ ທີ່ບໍ່ໄດ້ຢູ່ເກັບພາບບັນຍາກາດໃຫ້ຕອນເພິ່ນລຳພີ່ນ້ອງ ວ່າບ່າວສອນຊິເດີນທາງໄປໜອງບົກ ຢ້ານມັນເດິກຫັ້ນນະ ເດີນທາງຄົນດຽວພີ່ນ້ອງ ຢ້ານ.